ສະບາຍດີທຸກຄົນ. ມີຄົນຖາມວ່າໄປເມກາແລ້ວເປັນແນວໃດ? ຢູ່ໄດ້ບໍ່? ເຫງົາບໍ່? ນັ້ນນັ້ນນີ້ເນາະ. ຕື່ນມາຈະເຮັດຫຍັງ? ນີ້ແຫຼະ ຕື່ນມາກໍເກັບຖ້ວຍເກັບບ່ວງ ບໍ່ໄດ້ມີຫຍັງດອກ. ກໍຊີວິດປະຈຳວັນເຮົາຫັ້ນລະ ກວາດເຮືອນກວາດຊານ ຊັກສົ້ງຊັກເສື້ອ ເຮັດຢູ່ເຮັດກິນຖ້າຜົວ. ເຮັດກິນກໍບໍ່ໄດ້ເຮັດຫຼາຍ ເຮັດມື້ລະຄາບ ມື້ລະເທື່ອ ເຮັດແຕ່ຕອນແລງ ຖ້າລາວມາແຕ່ວຽກຫັ້ນລະ. ບາງມື້ກໍບໍ່ໄດ້ເຮັດຊ້ຳ ແລ້ວກໍຍ່າງໄປຍ່າງມາໃນເຮືອນນີ້ລະ ເມື່ອຍນັ່ງແລ້ວກໍນອນ ເມື່ອຍນອນແລ້ວກໍນັ່ງ. ຢ່າງມັນກໍຊິເຂົ້າໜ້າໜາວລະເດ້ ອອກໄປໃສກໍຄ້ານ ມັນເຢັນ. ຈັກໜ້ອຍກໍສະໂນລົງແຮງຄັກເລີຍບາດນີ້ ມ່ວນເລີຍ ສວນສະໂນເດ້. ຖາມວ່າເຫງົາບໍ່? ກໍບໍ່ເນາະ ຂ້ອຍເປັນຄົນບໍ່ມັກຫຼິ້ນມັກກິນຫັ້ນນະ ກໍບໍ່ໄດ້ໄປໃສ ມັນກໍໂອເຄຢູ່ໄດ້ ມັກສະຫງົບ ເອົາງ່າຍໆຊະ. ແລ້ວກໍນັ່ງເບິ່ງໜັງແຕ່ລະມື້ນັ້ນແຫຼະ ເມື່ອຍນັ່ງແລ້ວກໍຫຼິ້ນໂທລະສັບ ນູ້ນນັ້ນນີ້ ຊີວິດກໍບໍ່ໄດ້ມີຫຍັງຫຼາຍ ສ່ຳນີ້ແຫຼະສຸເຈົ້າ ຊີວິດແຕ່ລະມື້.